OK, Deck IT Project. ໂອເຄເນາະ ສຳລັບຄລິບນີ້ກໍຈະມາແນະນຳວິທີການແກ້ໄຂສະຫຼະລອຍໃນພາສາລາວເນາະ. ເຊິ່ງເວລາທີ່ເຮົາພິມສະຫຼະເນາະ ເປັນໄມ້ກັນ ແລະກະໄມ້ໂທ ມັນຈະທັບຊ້ອນກັນຢູ່ເນາະ. ແລະສຳລັບຄລິບນີ້ກະເຮົາຈະເອົາຟອນໂນໂຕະເນາະ ທີ່ເປັນຟອນພາສາລາວມາໃຊ້ກັບໂຟໂຕຊອບເນາະ ເຊິ່ງມັນຈະອອກມາເປັນປະມານນີ້. ເຊິ່ງມັນກໍຈະຂຶ້ນໄມ້ໂທເນາະ ໄມ້ໂທທີ່ມັນທັບກັບສະຫຼະອີ. ສຳລັບຂັ້ນຕອນເນາະ ກໍງ່າຍໆເນາະ ໃຫ້ເຮົາເຂົ້າໄປທີ່ໂຟໂຕຊອບ ແລ້ວໄປທີ່ Preference ຫຼືວ່າ Command K ເນາະ. ສຳລັບໃຜທີ່ໃຊ້ວິນໂດກໍໃຫ້ Control K ເນາະ. ໂອເຄ ມັນກໍຈະເຂົ້າມາທີ່ໜ້າ Preference ເນາະ. ຈາກນັ້ນໃຫ້ເຮົາເຂົ້າໄປທີ່ Type ເນາະ ກົດເຂົ້າໄປ. ໃຫ້ເຮົາສັງເກດຊຸດ Text Engine Options ເນາະ. ຖ້າຂອງໃຜທີ່ມັນຂຶ້ນເປັນ East Asian ເນາະ ໃຫ້ເຮົາເລືອກເປັນ Middle Eastern and South Asian ເນາະ. ຈາກນັ້ນກົດໂອເຄ. ຕໍ່ມາໃຫ້ເຮົາເຂົ້າໄປທີ່ວິນໂດເນາະ ແລ້ວໄປທີ່ພາຣາກຣາຟ ກໍຄືເຮົາຕິກໄປທີ່ພາຣາກຣາຟເນາະ ມັນຈະຢູ່ນີ້. ໃຫ້ເຮົາໄປທີ່ເບື້ອງຂວາເນາະ ຢູ່ເບື້ອງຂວາມືຂອງພາຣາກຣາຟເມນູ ກົດເຂົ້າໄປ. ຈາກນັ້ນເລືອກມາທີ່ Middle Eastern ເນາະ Middle Eastern South Asian Layout ເນາະ ກົດເຂົ້າໄປ. ເຮົາຈະລອງເບິ່ງເນາະ ເຮົາກົດເຂົ້າໄປທີ່ເຕັກໂຕນີ້ ຈາກນັ້ນມາທີ່ຂີດໂຕນີ້ເນາະ ແລ້ວເລືອກ Middle Eastern. ມັນກໍຈະຄືນມາແລ້ວເນາະ. ບາດນີ້ເວລາເຮົາພິມເຕັກເນາະ ພິມໜັງສືຕົວໃໝ່ ມັນກໍຈະຂຶ້ນໃຫ້ເລີຍ. ມັນກໍຊິເປັນປະມານນີ້. ໂອເຄເນາະ ສຳລັບຄລິບນີ້ກະຈະມີປະມານນີ້ແຫຼະເນາະ.